ກ່າວປະກິນນະກະສາລະທຳຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານຈຽບດ້ວຍຄວາມເຄົາລົບຢ່າງສູງ, ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍໂອກາດກ່າວປະກິນນະກະສາລະທຳ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເບິດສູ່ຜູ້ສູ່ຄົນ, ໂດຍສະເພາະແລ້ວກະຍາດຕິທຳບ້ານຕະບອງເພັດໃຫຍ່ ຕະບອງເພັດນ້ອຍເນາະ ທີ່ໄດ້ມາຮ່ວມຈິດຮ່ວມໃຈກັນ ຕ້ອນຮັບຂັບສູ່ຄະນະພະສົງທີ່ມາເຖິງສະຖານທີ່. ຕໍ່ໄປຮ່ວມກັນຟັງທຳດ້ວຍຄວາມເຄົາລົບ. ອາຍຸງ ອາໂຣຄະຍັງ ວັນນັງ ສັກຂັງ ອຸດຈະກຸລີນະຕັງ ຣະຕິໂຍ ປະທະຍັນເຕນະ ອຸລາລາ ອະປະຣາປະລາ ອັບປະມາທັງ ປະສັງສັນຕິ ປຸນຍະກິລິຍາສຸປັນດິຕາ ອັບປະມາໂຕ ອຸໂພ ອັດຖິ ອະທິຄັນຫາຕິ ປັນດິໂຕ. ທິດເຖ ທຳເມ ຈະໂຍ ອັດໂທ ໂຍ ຈັດໂທ ສຳປະລາຍິໂກ ອັດຖາພິສະມະຍາ ທີໂຣ ປັນດິໂຕຕິ ປະວຸດຈະຕິ. ຄາຖາທັງຫຼາຍເຫຼົ່ານີ້ ພະສຳມາສຳພຸດທະເຈົ້າໄດ້ຊົງຕັດສະແດງໄວ້ໃນຄຳພີສັງຍຸດຕະນິກາຍ ປາລົບເລື່ອງຂອງຜູ້ໄດ້ປະໂຫຍດ ເອີ້ນວ່າເປັນບັນດິດ. ຜູ້ໄດ້ປະໂຫຍດເອີ້ນວ່າເປັນບັນດິດ. ມື້ນີ້ພວກເຮົາໄດ້ປະໂຫຍດບໍ່? ຈະໄດ້ປະໂຫຍດເນາະ. ເຫັນຄູບາອາຈານມາສູ່ສະຖານທີ່ແລ້ວ ລຸກຂຶ້ນໄປຕ້ອນຮັບ ກາບໄຫວ້ ເຊື້ອເຊີນໃຫ້ນັ່ງເທິງອາສະນະ, ນຳເຂົ້າຂອງມາຖວາຍຕາມກຳລັງ ແລະ ຟັງທຳ ສົມກັບທີ່ພະພຸດທະເຈົ້າຕັດໄວ້ເນາະ. ປະໂຫຍດໃຫຍ່ ບຸນໃຫຍ່ ເມື່ອບັນພະຊິດເຂົ້າມາຫາ ມາສູ່ຕະກູນໃດ ຕະກູນນັ້ນ ກຸ່ມຄົນນັ້ນໆ ກໍຄວນໄດ້ປະໂຫຍດໃຫຍ່ຫ້າປະການ. ແຄ່ເຮັດໃຈໃຫ້ເຫຼື້ອມໃສ ກະ ພະພຸດທະເຈົ້າບອກວ່າ ກຳລັງປະຕິບັດ ຂໍ້ປະຕິບັດອັນເປັນເຫດໃຫ້ເກີດໃນສະຫວັນແລ້ວ ໄດ້ທຳຄວາມເຄົາລົບອ່ອນນ້ອມກາບໄຫວ້ ກໍຊື່ວ່າກຳລັງປະຕິບັດໃຫ້ເກີດໃນຕະກູນສູງ. ຫາກໄດ້ຊຳລະຄວາມຂີ້ຖີ່ອອກຈາກໃຈ ກໍຊື່ວ່າກຳລັງປະຕິບັດ ຂໍ້ປະຕິບັດອັນເປັນເຫດໃຫ້ມີຍົດສັກບໍລິວານ. ໄດ້ຖວາຍທານຕາມກຳລັງ ກໍເປັນເຫດໃຫ້ເປັນຜູ້ມີໂພຄະຊັບໃຫຍ່. ແຕ່ຖ້າຫາກໄດ້ເຂົ້າໄປນັ່ງໃກ້ເພື່ອຟັງທຳ ສອບສວນທວນຖາມທຳມະ ກໍຊື່ວ່າກຳລັງປະຕິບັດ ຂໍ້ປະຕິບັດອັນເປັນເຫດໃຫ້ມີປັນຍາຫຼາຍ. ພວກເຮົາກໍເລີຍໄດ້ຄົບມື້ນີ້ນະ ລຸກຂຶ້ນໄປຕ້ອນຮັບກາບໄຫວ້ ລ້າງຕີນເຊັດຕີນ ເຊື້ອເຊີນໃຫ້ນັ່ງເທິງອາສະນະ ນຳນ້ຳປານະ ນ້ຳດື່ມເປັນຕົ້ນມາຖວາຍຕາມກຳລັງ ແລະກໍຍັງມີການໄຫວ້ພະ ມີການສະມາທານສິນ ຟັງທຳອີກ. ກຸສົນຖືວ່າສົມບູນເນາະ. ກຸສົນເປັນເຫດຂອງຫຍັງ? ກຸສົນກໍເປັນເຫດຂອງຄວາມສຸກ. ບຸນເປັນເຫດຂອງຄວາມສຸກ. ຄວາມສຸກນີ້ນະ ຕ້ອງມີຂໍ້ປະຕິບັດຈັ່ງຄ່ອຍໄດ້. ບໍ່ແມ່ນຢູ່ຊື່ໆ ຕ້ອງການຄວາມສຸກແລ້ວຈະໄດ້ຄວາມສຸກ, ບໍ່ແມ່ນ. ເຄີຍມີເສດຖີຜູ້ໜຶ່ງ ພໍ່ໃຫຍ່, ມີເສດຖີຜູ້ໜຶ່ງເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພະພຸດທະເຈົ້າກໍບອກກັບລາວວ່າ, ທ່ານເສດຖີ, ມີທຳມະຢູ່ຫ້າຂໍ້ ທີ່ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ, ແຕ່ຫາໄດ້ຍາກໃນໂລກ. ຫ້າຂໍ້ມີຫຍັງແດ່? ໜຶ່ງ, ຄ ວາມເປັນຜູ້ມີອາຍຸຍືນ, ສອງ ຄວາມເປັນຜູ້ມີຜິວພັນວັນນະງົດງາມ, ສາມ ຄວາມເປັນຜູ້ທີ່ມີຄວາມສຸກ, ສີ່ ຄວາມເປັນຜູ້ມີຍົດ ແລະ ຫ້າ ການເຂົ້າເຖິງສຸຄະຕິໂລກສະຫວັນ. ຢາກຍືນບໍ່ພໍ່ໃຫຍ່? ພໍ່ໃຫຍ່ຍັງນັ່ງຢູ່ໜ້ານີ້ ຢາກຍືນບໍ່? ຢາກອາຍຸຍືນຢູ່ບໍ່? ສະແດງວ່າເປັນສິ່ງທີ່ໜ້າປາດຖະໜາ ອາຍຸຍືນນີ້ເນາະ ຜູ້ໃດກໍປາດຖະໜາ. ຢາກງາມ ຢາກຫຼໍ່ບໍ່? ຢາກເນາະ ຜູ້ໃດກໍຕ້ອງການມີຜິວພັນວັນນະງົດງາມ ຢາກດູດີ ຢາກເພີເຟັກ ຢາກງາມ. ຢາກມີຄວາມສຸກບໍ່? ຢາກມີ. ເຮັດທຸກຢ່າງຊຸມື້ນີ້ກໍຕ້ອງການຄວາມສຸກແມ່ນບໍ່? ຢາກມີຍົດສັກ ມີບໍລິວານຫຼາຍໆບໍ່? ຢາກມີ. ແລະຕາຍໄປແລ້ວຢາກໄປນະລົກບໍ່? ບໍ່ຢາກ. ຢາກໄປສະຫວັນ ຢາກໄປສະຫວັນກັນໝົດ. ພະພຸດທະເຈົ້າໄດ້ບອກວ່າມີຫ້າຂໍ້ນີ້ແຫຼະທີ່ເຮົາຕ້ອງການ ໝົດທຸກຄົນເລີຍຕ້ອງການ ແມ່ນບໍ່? ໄທບ້ານຕະບອງເພັດນີ້ກໍຄືຫຼາຍຄົນນັ້ນແຫຼະຕ້ອງການ ຢາກອາຍຸຍືນ ຢາກມີຜິວພັນວັນນະງົດງາມ ຢາກມີຄວາມສຸກ ຢາກມີຍົດມີບໍລິວານ ແລະ ຢາກໄປສະຫວັນ. ແຕ່ພະພຸດທະເຈົ້າຕັດໄວ້ແບບນີ້ ທ່ານເສດຖີ ຫ້າຢ່າງທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈນີ້ນະ ມັນບໍ່ໄດ້ມາເພາະການອ້ອນວອນຮ້ອງຂໍ ຫຼື ການປາດຖະໜາເອົາ. ອ້ອນວອນຮ້ອງຂໍຊື່ໆບໍ່ໄດ້ ພະພຸດທະເຈົ້າວ່າ ຂໍໃຫ້ຂ້ອຍຍືນໆເດີ ບໍ່ໄດ້, ຂໍໃຫ້ຂ້ອຍງາມໆ ບໍ່ໄດ້, ຂໍໃຫ້ຂ້ອຍມີຄວາມສຸກ ມີຍົດ ຂໍໃຫ້ຂ້ອຍໄປສະຫວັນເດີ ບໍ່ໄດ້. ຫຼືວ່າປາດຖະໜາເອົາ ອະທິຖານເອົາ ບໍ່ມີທາງ ເພິ່ນວ່າ ບໍ່ໄດ້ແບບນັ້ນ. ແຕ່ຫາກຜູ້ໃດຢາກອາຍຸຍືນ ຢາກມີວັນນະງົດງາມ ຢາກມີຄວາມສຸກ ຢາກມີຍົດ ຢາກໄປສະຫວັນ ຢ່າເພີດເພີນໃນສິ່ງເຫຼົ່ານີ້ ໃຫ້ເຮັດເຫດຂອງມັນ. ຢາກຍືນ ຢ່າຫຼົງໃນຄວາມຍືນ, ຢາກງາມ ຢ່າຫຼົງໃນຄວາມງາມ, ຢາກມີຄວາມສຸກ ຢ່າຫຼົງໃນຄວາມສຸກ, ຢາກມີຍົດ ຢ່າຫຼົງໃນຍົດ, ຢາກໄປສະຫວັນກໍຢ່າຫຼົງໃນສະຫວັນ. ຕ້ອງເຮັດເຫດຂອງມັນ. ແມ່ນອີ່ຫຍັງລະເປັນເຫດຂອງການມີອາຍຸຍືນ? ເວັ້ນຂາດຈາກການຂ້າສັດ. ແມ່ນຫຍັງເປັນເຫດໃຫ້ງົດງາມ? ເວັ້ນຂາດຈາກຄວາມເປັນຜູ້ມັກໂກດ. ແມ່ນຫຍັງເປັນເຫດໃຫ້ມີຄວາມສຸກ? ມັກພາວະນາ, ນັ່ງສະມາທິແດ່, ຈະເລີນວິປັດສະນາແດ່. ແມ່ນຫຍັງເປັນເຫດໃຫ້ມີຍົດ, ມີບໍລິວານ? ຄວາມບໍ່ອິດສາລິດສະຍາໃຜ, ຄວາມຊື່ນຊົມຍິນດີເມື່ອຄົນອື່ນໄດ້ດີ. ແລະ ແມ່ນຫຍັງເປັນເຫດໃຫ້ໄປສະຫວັນ? ສີນ. ຄັນເຈົ້າມີສີນດີ ເຈົ້າຈະໄດ້ເຂົ້າເຖິງສຸຄະຕິໂລກສະຫວັນ. ຖາມພໍ່ໃຫຍ່ບັດນີ້, ເວັ້ນຂາດຈາກການຂ້າສັດເປັນບຸນຫຼືເປັນບາບ? ເປັນບາບ. ຫ້ວຍ, ເວັ້ນຂາດຈາກການຂ້າສັດຊິເປັນບາບຈັ່ງໃດ? ກໍເປັນບຸນຕົວະ. ເປັນບຸນ. ບໍ່ໂກດຄົນອື່ນນີ້ເປັນບຸນຫຼືເປັນບາບ? ບຸນ. ບໍ່ໂກດໝູ່ກໍເປັນບຸນ ແມ່ນບໍ່? ພາວະນາເປັນບຸນຫຼືເປັນບາບ? ເປັນບຸນ. ຊື່ນຊົມຍິນດີເມື່ອຄົນອື່ນໄດ້ດີ ເອີ້ນວ່າມຸທິຕາ ເປັນບຸນຫຼືເປັນບາບ? ບຸນ. ສີນຫ້າເປັນບຸນຫຼືເປັນບາບ? ໂອ້ ສະແດງວ່າຕ້ອງການຄວາມສຸກ ຕ້ອງມີບຸນ, ມີບຸນ ແມ່ນບໍ່? ຕ້ອງການຄວາມສຸກຕ້ອງມີບຸນ. ເປັນຫຍັງບາງຄົນລວຍ ບາງຄົນທຸກ? ຄົນລວຍເຂົາມີຫຍັງ? ມີບຸນເນາະ. ເປັນຫຍັງບາງຄົນງາມໆ ບາງຄົນລະເບິ່ງໃກ້ກໍບໍ່ໄດ້ ຂີ້ຮ້າຍເອົາແທ້ເອົາວ່າ? ເປັນຫຍັງຄືເປັນຈັ່ງຊັ້ນ? ຄົນງາມເຂົາມີບຸນ. ເປັນຫຍັງເຂົາໄດ້ເປັນເຈົ້າໃຫຍ່ນາຍໂຕ ມີຍົດຖາບັນດາສັກ ມີບໍລິວານຫຼາຍ? ເຂົາມີຫຍັງ? ມີບຸນ. ພໍ່ຕູ້ບໍ່ຢາກມີບໍ? ບໍ່ຢາກເປັນແບບນັ້ນບໍ? ຢາກກໍຕ້ອງເຮັດຫຍັງລະ? ເຮັດບຸນ ເຮັດບຸນ. ອາດຕະມາກໍເລີຍຍົກຄາຖາມາກ່າວເມື່ອກີ້ນີ້ ພະພຸດທະເຈົ້າຕັດໄວ້ ມີພະລາຊາພະອົງໜຶ່ງໄປຖາມພະພຸດທະເຈົ້າ ຈື່ເດີ ຄັນເຂົາຖາມວ່າ ອາຈານແຊມຫັ້ນນາ ເພິ່ນໄປວັດຕະບອງເພັດ ມື້ນັ້ນວັດປ່າຕະບອງເພັດ ເພິ່ນເວົ້າຫຍັງໃຫ້ຟັງ ໃຫ້ຈື່. ສະໄໝໜຶ່ງພະສຳມາສຳພຸດທະເຈົ້າໄປຢູ່ວັດພະເຊຕະວັນ ພະລາຊາພະອົງໜຶ່ງຊື່ວ່າປະເສນທິໂກສົນ ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ໄປແລ້ວກໍກາບຖວາຍບັງຄົມທັກທາຍປາໄສ ຮຽບຮ້ອຍແລ້ວ ລາວກໍເລີຍຖາມພະພຸດທະເຈົ້າ ຂ້າແຕ່ພະອົງຜູ້ຈະເລີນ ມີຢູ່ບໍ່ ຂ້ານ້ອຍ ທຳຂໍ້ໃດຂໍ້ໜຶ່ງ ທີ່ບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມໄດ້ປະໂຫຍດສອງຢ່າງ ຄືປະໂຫຍດໂລກນີ້ ແລະກະປະໂຫຍດໂລກໜ້າ ມີບໍ່? ບໍ່ຢາກເອົາແຕ່ປະໂຫຍດໂລກນີ້ ແລະບໍ່ຢາກເອົາແຕ່ປະໂຫຍດໂລກໜ້າ ຢາກໄດ້ທັງປະໂຫຍດໂລກນີ້ ຢາກໄດ້ທັງປະໂຫຍດໂລກໜ້າ ມີບໍ່? ວ່າຊັ້ນ. ອັນນີ້ເປັນຄຳຖາມເພິ່ນ. ພໍ່ໃຫຍ່ເວລາໄປວັດ ໄປຖາມຍາຄູວ່າຈັ່ງໃດ? ໄປຖາມຍາຄູວ່າຈັ່ງໃດ? ໄປວັດ ອາດຊິຕອບແທນ ຄັນພໍ່ໃຫຍ່ຕອບຍາກ ມີຝ້າຍຜູກແຂນບໍ່ ຂ້ານ້ອຍ? ແມ່ນບໍ່? ແມ່ນບໍ່ນີ້? ຝັນດີບໍ່ມື້ຄືນນີ້ຍາ? ແມ່ນບໍ່? ອ້າວ ຄົນໂດຍສ່ວນຫຼາຍເປັນຈັ່ງຊີ້ເດ້ເນາະ. ນີ້ສອງຢ່າງເລີຍເດ້ນີ້. ບາງຄົນພາໂລພະ ປານໃດຊິສິກ ຄົນອື່ນເຂົາເອົາລູກເອົາເມຍໝົດແລ້ວ ແມ່ນບໍ່? ນີ້ ໄປຖາມຍາຄູ ໄປຖາມສາມຂໍ້ ບໍ່ຖາມຈັກເທື່ອວ່າ ມີທຳມະຂໍ້ໃດເຮັດຂ້ານ້ອຍ ໃຫ້ຂ້ານ້ອຍຈະເລີນໃນສິນໃນທຳ? ບໍ່ມີ. ຖາມແຕ່ວ່າມີຝ້າຍຜູກແຂນບໍ່? ເລກຊິອອກຫຍັງ? ເລກຊິອອກຫຍັງ? ໄດ້ປະໂຫຍດບໍ່ລະບາດນີ້? ບໍ່ໄດ້ປະໂຫຍດ. ສະນັ້ນນີ້ພະລາຊາ ຂະໜາດເຂົາເປັນພະລາຊາເດ້ ເຂົາບໍ່ຖາມແນວອື່ນ ເຂົາໄປຖາມວ່າ ມີບໍ່ທຳຂໍ້ໃດຂໍ້ໜຶ່ງໃຫ້ຂ້ານ້ອຍເອົາໄປປະຕິບັດ ແລ້ວຂ້ານ້ອຍຈະໄດ້ປະໂຫຍດໂລກນີ້ນຳ ໄດ້ປະໂຫຍດໂລກໜ້ານຳ? ພະພຸດທະເຈົ້າກໍເລີຍບອກວ່າ ມີຢູ່ ມະຫາບໍພິດ ມີຢູ່. ທຳຂໍ້ນັ້ນແມ່ນຫຍັງຂ້ານ້ອຍ? ຄວາມບໍ່ປະໝາດ. ແມ່ນແນວໃດນໍ ຄວາມບໍ່ປະໝາດ? ຄວາມບໍ່ປະໝາດກໍຄື ຄວາມເປັນຜູ້ດຳເນີນຊີວິດດ້ວຍສະຕິ ມີສະຕິ. ເພິ່ນອະທິບາຍໄວ້ແບບນີ້ວ່າ ບຸກຄົນໃດກໍຕາມ ບໍ່ຄິດຈັກໜ້ອຍເລີຍວ່າ ມື້ນີ້ຂ້ອຍຈະເຂົ້າວັດ, ຂ້ອຍຈະຟັງທຳ, ຂ້ອຍຈະໃຫ້ທານ, ຂ້ອຍຈະສະມາທານສິນ, ຂ້ອຍຈະກາບພະເຈົ້າພະສົງ, ຈະບູຊາເຈດີ. ຄວາມຄິດບໍ່ມີຈັກໜ້ອຍເລີຍ. ຜູ້ນີ້ປະໝາດ, ປະໝາດເດ້. ຄູບາອາຈານຄືກັນ. ຄັນຄວາມຄິດໜ້ອຍໜຶ່ງບໍ່ເກີດຂຶ້ນເລີຍວ່າ ມື້ນີ້ຂ້ອຍຈະເຮັດຂໍ້ວັດໃຫ້ບໍລິບູນ, ຂ້ອຍຈະເຮັດກອງສິນຂ້ອຍໃຫ້ບໍລິບູນ, ຂ້ອຍຈະຈະເລີນສະມາທິ, ຂ້ອຍຈະຈະເລີນວິປັດສະນາ, ຂ້ອຍຈະທ່ອງບົນສາທະຍາຍ. ຄວາມຄິດແບບນີ້ບໍ່ມີໃນສະມະນະຮູບໃດ, ສະມະນະຮູບນັ້ນກໍຊື່ວ່າປະໝາດ. ປະໝາດ. ຕົງກັນຂ້າມເດ້ບັດນີ້. ອ້າວ ຈິດໃຈມັນຝັກໃຝ່ແຕ່ໃນກຸສົນຄຸນງາມຄວາມດີ, ເອີ້ນວ່າບໍ່ປະໝາດ. ຄັນບໍ່ປະໝາດ ຈະໄດ້ປະໂຫຍດໂລກນີ້ ໄດ້ປະໂຫຍດໂລກໜ້າ. ພະພຸດທະເຈົ້າກໍເລີຍເວົ້າໄວ້ແບບນີ້ ແລະກໍເວົ້າຄາຖາທີ່ອາດຕະມາເວົ້າ ອາຍຸງ ອາໂຣຄະຍັງ ວັນນັງ ສັກຂັງ ອຸດຈາກຸລີນະຕັງ ຣະຕິໂຍ ປັດທະຍັນເຕນະ ອຸລາລາ ອະປະລາປະລາ ອັບປະມາທັງ ປະສັງສັນຕິ ປຸນຍະກິລິຍາສຸ ປັນດິຕາ ອັບປະມັດໂຕ ອຸໂພ ອັດເຖ ອະທິຄັນຫາຕິ ປັນດິໂຕ ທິດເຖ ທຳເມຈະ ໂຍ ອັດໂຖ ໂຍ ຈັດໂຖ ສຳປະລາຍິໂກ ອັດຖາພິສະມະຍາ ທີໂຣ ປັນດິໂຕຕິ ປະວຸດຈະຕິ. ເພິ່ນວ່າ ຫາກບຸກຄົນມີຄວາມປະສົງຢາກອາຍຸຍືນ, ເປັນຜູ້ບໍ່ມີໂລກ, ເປັນຜູ້ມີຜິວພັນວັນນະງົດງາມ, ປາດຖະໜາເຂົ້າເຖິງສຸຄະຕິໂລກສະຫວັນ, ປາດຖະໜາເກີດໃນຕະກຸນສູງສົ່ງ ແລະ ມີຄວາມປາດຖະໜາຄວາມສຸກໃຫ້ຍິ່ງໆຂຶ້ນໄປ, ຄວນຈະເລີນຄວາມບໍ່ປະໝາດ. ຢາກອາຍຸຍືນບໍ່? ເພິ່ນວ່າ ຢາກເປັນຜູ້ບໍ່ມີໂລກໄພໄຂ້ເຈັບບໍ່? ຢາກມີຜິວພັນວັນນະງົດງາມບໍ່? ຕາຍໄປແລ້ວຢາກເຂົ້າເຖິງສະຫວັນບໍ່? ຫຼືຢາກເກີດໃນຕະກຸນສູງສົ່ງບໍ່? ຢາກມີຄວາມສຸກຍິ່ງໆຂຶ້ນໄປບໍ່? ຄັນຢາກ ຄັນຕ້ອງການແບບນີ້ ໃຫ້ຈະເລີນຄວາມບໍ່ປະໝາດ. ບັນດິດທັງຫຼາຍຍ່ອມສັນລະເສີນຄວາມບໍ່ປະໝາດໃນບຸນກິລິຍາວັດຖຸທັງຫຼາຍ. ອັບປະມາທັງປະສັງສັນຕິ ປຸນຍະກິລິຍາສຸປັນດິຕາ. ສັນລະເສີນ ບັນດິດຜູ້ບໍ່ປະໝາດນີ້ນະ ສັນລະເສີນ ສັນລະເສີນຫຍັງລະ? ສັນລະເສີນຄວາມບໍ່ປະໝາດໃນບຸນກິລິຍາວັດຖຸ. ບຸນກິລິຍາວັດຖຸຄືອີ່ຫຍັງບັດນີ້ ພໍ່ໃຫຍ່? ບຸນກິລິຍາວັດຖຸມາຈາກສາມຄຳ ປຸນຍະ ກິລິຍາ ວັດຖຸ. ປຸນຍະແປວ່າບຸນ, ກິລິຍາການກະທຳ, ວັດຖຸແປວ່າທີ່ຕັ້ງ, ທີ່ຕັ້ງແຫ່ງການກະທຳບຸນ. ບັນດິດສັນລະເສີນທີ່ຕັ້ງຂອງການກະທຳບຸນທັງຫຼາຍ. ບຸນກິລິຍາວັດຖຸມີຫຍັງແດ່? ໃຫ້ທານ, ຮັກສາສິນ, ຈະເລີນພາວະນາ, ປະພຶດອ່ອນນ້ອມຕໍ່ຜູ້ໃຫຍ່, ບໍ່ວ່າຈະໃຫຍ່ໂດຍອາຍຸ, ໃຫຍ່ໂດຍເພດ ຄືເພິ່ນເປັນສະມະນະນັກບວດ, ໃຫຍ່ໂດຍຊາດກຳເນີດ ຄືເປັນເຈົ້າຟ້າມະຫາກະສັດຈັ່ງຊີ້ເນາະ, ເອີ້ນວ່າປະພຶດອ່ອນນ້ອມ. ຄວນໃຫ້ບ່ອນນັ່ງແກ່ເພິ່ນ, ຄວນໃຫ້ທີ່ຍ່າງ ທາງຍ່າງແກ່ເພິ່ນ. ເດັກນ້ອຍຊຸມື້ນີ້ບໍ່ຄ່ອຍມີເນາະ. ບາງເທື່ອນີ້ຄູບາອາຈານໄດ້ຫຼີກເຂົາ ເດັກນ້ອຍນະ ເຂົາບໍ່ຄ່ອຍຮູ້ແລ້ວເນາະ ພໍ່ຍ່າເນາະ. ບໍ່ຄືພວກເຮົາສະໄໝຍັງໜຸ່ມຍັງນ້ອຍ ພໍ່ແມ່ເພິ່ນສອນ ສາມວາໃຫ້ໝອບ ສາມສອກໃຫ້ຄານ, ເວົ້າກັບຄູບາອາຈານໃຫ້ຍົກມືຂຶ້ນໃສ່ເກົ້າເທົ້າໃສ່ຫົວ, ເຫັນເພິ່ນໃຫ້ປົດໝວກ ໃຫ້ລົດຄັນຮົ່ມ, ມີເກີບໃຫ້ຖອດເກີບ ແມ່ນບໍ່? ຢ່າໄປຢຽບຍາຄູສົງອົງຄະເຈົ້າເດີ ແມ່ນບໍ່? ດຽວນີ້ບໍ່ມີແລ້ວ ດຽວນີ້ບໍ່ມີ ຫາຍາກ. ບໍ່ຫຼີກເຂົາກໍຕຳ ບໍ່ຫຼີກເຂົາຕຳຊ້ຳ ຕົກຄອງພຸ້ນແຫຼະ ພໍ່ຍ່າ. ສະແດງວ່າເຂົາບໍ່ມີຄຸນນະທຳເນາະ. ຄັນຕ້ອງການຄວາມສຸກຄວາມຈະເລີນ ຕ້ອງເຮັດແບບນີ້ ກໍຄືອ່ອນນ້ອມ ອ່ອນນ້ອມຕໍ່ຜູ້ຄວນອ່ອນນ້ອມ, ໃຫ້ທາງຕໍ່ຜູ້ຄວນໃຫ້ທາງ, ໃຫ້ທີ່ນັ່ງຕໍ່ຜູ້ຄວນໃຫ້ທີ່ນັ່ງ, ສັກກາລະເຄົາລົບນັບຖືບູຊາຕໍ່ຄົນຜູ້ຄວນສັກກາລະເຄົາລົບນັບຖືບູຊານະ. ຂົນຂວາຍຊ່ວຍເຫຼືອກິດຂອງຜູ້ອື່ນ, ກິດອັນເປັນປະໂຫຍດ, ຢ່າງເຊັ່ນຂອງວັດຂອງວາ ຄູບາອາຈານ ປັດກວາດເຊັດຖູ ໄດ້ບຸນທັງນັ້ນເດ້ຫັ້ນນະ. ຄູບາອາຈານໃຊ້ໃຫ້ເຮັດຊ່ອຍວຽກນີ້ຊ່ອຍວຽກນັ້ນ ເຮັດຕາມເພິ່ນ ໄດ້ບຸນທັງນັ້ນເລີຍ ພໍ່ຍ່າເອີຍ. ບໍ່ໄດ້ເສຍເງິນຈັກກີບອີກເນາະ ໄດ້ບຸນ. ອັນນີ້ເອີ້ນວ່າຂົນຂວາຍຊ່ວຍເຫຼືອ. ໂອ້ ໝູ່ມີການມີງານ ໝູ່ຈະເຮັດບຸນເຮັດກຸສົນ ໄດ້ໄປຫຍິບ ໄດ້ໄປຈັບອີ່ຫຍັງຊ່ອຍ ເປັນບຸນທັງໝົດເລີຍ. ແລະກະແບ່ງບຸນໃຫ້ຜູ້ອື່ນ. ເຄີຍບໍ່? ເຄີຍແບ່ງບຸນໃຫ້ໝູ່ບໍ່? ຢ້ານໝົດບໍ່ບຸນຫັ້ນນະ? ເຮັດບຸນແລ້ວຢ້ານໝົດບໍ່? ບໍ່ຢ້ານໝົດລະແບ່ງໃຫ້ໝູ່ເດີ. ຫຳນ້ອຍເອີຍ ພໍ່ຍ່າແບ່ງບຸນໃຫ້ເດີ. ມັນຊິຮູ້ບໍ່ຮູ້ກໍຢ່າລາວ ອັນໝໍນ້ອຍຫັ້ນ ແຕ່ວ່າເຮົາໄດ້ບຸນແລ້ວ ເຮົາໄດ້ບຸນເພີ່ມຫັ້ນນະ. ຄືກັນເລີຍ ແບ່ງໃຫ້ຜູ້ຕາຍໄປ ເຂົາຈະຮູ້ຫຼືບໍ່ຮູ້ກໍບໍ່ຈັກແຫຼະ ຜູ້ຕາຍໄປນະ. ຂ້ອຍແບ່ງບຸນໃຫ້ເຈົ້າເດີ ຂ້ອຍຕັກບາດຢາດນ້ຳອຸທິດສ່ວນບຸນນີ້ໃຫ້ເຈົ້າ. ເຂົາໄດ້ບໍ່ໄດ້ເຮົາບໍ່ຮູ້ ແຕ່ວ່າເຮົາໄດ້ ເຮົາໄດ້ແລ້ວເນາະ. ອີກຢ່າງໜຶ່ງບາດນີ້ ອະນຸໂມທະນາບຸນຈາກຜູ້ອື່ນ. ເຫັນຜູ້ອື່ນໃຫ້ທານ, ເຫັນຜູ້ອື່ນຮັກສາສິນ, ເຫັນຜູ້ອື່ນເຂົ້າວັດຟັງທຳ, ເຫັນຄົນອື່ນໄດ້ດີມີສຸກ, ສາທຸການນຳເຂົາ. ສາທຸເດີ, ຂໍໃຫ້ເຈົ້າມີຄວາມສຸກຍິ່ງໆຂຶ້ນໄປເດີ. ຢ່າຄາດເຄື່ອນຈາກຄວາມສຸກເດີ, ໃຫ້ມີຄວາມສຸກດົນໆເດີ, ຈັ່ງຊີ້. ໃຫ້ພວກເຮົານີ້ບໍ່ແມ່ນ ມັກແຕ່ອິດສາໝູ່. ເຫັນບໍ່ ເຂົາຖືກເລກຈັກຕື້ຊ່ວງໜຶ່ງອະ 18 ຕື້ວ່າ ຖືກແຕ່ເຂົາຫັ້ນ ຂ້ອຍຄືບໍ່ຖືກ ພຸ້ນນະ ເພິ່ນວ່າ. ບໍ່ເລີຍ ອັນຊິຊື່ນຊົມຍິນດີນຳໝູ່ຫັ້ນນະ. ເປັນບໍ່ລະ ແຖວບ້ານຕະບອງເພັດນີ້? ໂອ້ຍ ຄັນເປັນຈັ່ງຊັ້ນລະບໍ່ໄດ້ແລ້ວນີ້ ບໍ່ໄດ້ບຸນ ບໍ່ໄດ້ບຸນ. ຄັນຊັ້ນເຮົາຕ້ອງຊື່ນຊົມຍິນດີນຳໝູ່ເປັນ ບໍ່ອິດສາລິດສະຍາໃຜ. ຟັງທຳ ການຟັງທຳກໍເປັນບຸນ ເປັນເຫດໃຫ້ເກີດສະຕິ ເກີດປັນຍາ ເຂົ້າໃຈເນາະ ເປັນບຸນ. ຟັງຢູ່ບໍ່ຕອນນີ້? ຟັງທຳຢູ່ບໍ່ ຫຼືວ່າໂສກັນ? ຟັງຢູ່ ສະແດງວ່າໄດ້ບຸນ. ຄັນໂສກັນແລ້ວບໍ່ໄດ້ບຸນເດີ. ຟັງທຳເປັນບຸນ ເປັນບຸນໃຫຍ່ອີກເດ້ ຟັງທຳນີ້ເດ້. ພາກັນມາເຮັດຫຍັງນີ້? ເອົາຖາມກ່ອນ ພາກັນມານັ່ງເຮັດຫຍັງ ໂຈໂກ້ຢູ່ນີ້ ຮ້ອນກໍຮ້ອນປານນີ້? ມາເຮັດຫຍັງ? ເປັນຫຍັງຈຶ່ງຟັງທຳເນ່ຍ? ໄດ້ບຸນ ເຫັນບໍ່ນີ້? ຮູ້ເນ່ຍວ່າມັນເປັນບຸນ. ເປັນຫຍັງຈຶ່ງຮູ້? ເຄີຍຟັງມາ ຄຸນພໍ່ແມ່ຄູບາອາຈານເພິ່ນສອນມາແນວນັ້ນແມ່ນບໍ່? ປູ່ຍ່າຕາຍາຍເພິ່ນສອນມາວ່າ ເຂົ້າໄປຕ້ອນຮັບຂັບສູ່ຄູບາອາຈານເປັນບຸນເດີ ໄປຟັງສິນຟັງທຳເປັນບຸນເດີ ເຮົາກໍມາເຮັດແມ່ນບໍ່? ນະ ຈະເຮັດໄດ້ຕ້ອງຟັງກ່ອນ ຟັງມາແລ້ວວ່າອັນນີ້ເປັນບຸນຈຶ່ງເຮັດໄດ້. ນີ້ສຳຄັນບໍ່ການຟັງບັດນີ້? ເປັນເຫດໃຫ້ບັນລຸມັກຜົນນິບພານພ້ອມ ມັນເປັນບຸນໃຫຍ່. ຄົນຈະຮອບຮູ້ໃນການເຮັດບຸນເຮັດກຸສົນ ກໍເພາະມີການໄດ້ຍິນໄດ້ຟັງໄດ້ສຶກສາມາເນາະ. ການສະແດງທຳກໍເປັນບຸນ ພໍ່ຍ່າໄດ້ຍິນໄດ້ຟັງຄູບາອາຈານເພິ່ນເທດອັນໃດທີ່ເປັນປະໂຫຍດ ກໍເອົາໄປບອກລູກບອກຫຼານຕໍ່ ບອກພີ່ບອກນ້ອງຕໍ່ ພໍ່ຍ່າກໍໄດ້ບຸນ ໄດ້ບຸນ. ພະພຸດທະເຈົ້າເວົ້າໄວ້ແບບນີ້ເດ້ ສັບພະທານັງ ທຳມະທານັງ ຊິນາຕິ ການໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ໃຫ້ທຳມະນີ້ປະເສີດທີ່ສຸດ ເພິ່ນວ່າ. ເຖິງແມ້ວ່າບຸກຄົນຈະໃຫ້ເຂົ້ານ້ຳຊ້ຳປາ ຜ້າຜ່ອນທອນສະໄບ ທີ່ຢູ່ອາໄສ ຫຼື ຄີລະນະເພສັດບໍລິຂານ ຫຼວງຫຼາຍພາຍມາກແກ່ພະພຸດທະເຈົ້າ ແກ່ພະສົງ ເປັນຮ້ອຍ ເປັນພັນ ເປັນໝື່ນ ເປັນແສນ ກໍຍັງບໍ່ທໍ່ໃຫ້ທຳມະ. ເປັນຫຍັງຈຶ່ງເປັນແບບນັ້ນ? ເພາະໃຫ້ທານເປັນເຫດໃຫ້ມັ່ງຄັ່ງລ່ຳລວຍ ແມ່ນບໍ່? ເປັນເຫດໃຫ້ມັ່ງຄັ່ງລ່ຳລວຍ. ແລະຕາຍບໍ່? ເພາະຫຍັງ? ຄົນລວຍນີ້ຕາຍບໍ່? ຕາຍຄືກັນເນາະ. ຕາຍຄືກັນແມ່ນບໍ່? ສະແດງວ່າຍັງເປັນປັດໄຈແກ່ຄວາມຕາຍ. ໃຫ້ທານຍັງເປັນປັດໄຈແກ່ຄວາມຕາຍ. ມັ່ງຄັ່ງລ່ຳລວຍ ມີຍົດຖາບັນດາສັກ ມີເຄື່ອງອຳນວຍຄວາມສະດວກ ແຕ່ສຸດທ້າຍກໍຕາຍ. ຕ້ອງເກີດ ແກ່ ເຈັບ ຕາຍ ຢູ່ແບບນີ້ແຫຼະເນາະ. ແຕ່ວ່າໃຫ້ທຳມະເປັນທານລະ ຟັງທຳແລ້ວບັນລຸທຳ ບໍ່ຕາຍບາດນີ້ ເພາະບໍ່ເກີດອີກ. ຕ້ອງຕາຍຄືເກົ່າໃນຊາດນີ້ ແຕ່ວ່າບັນລຸທຳແລ້ວມັນບໍ່ເກີດອີກ ເມື່ອບໍ່ເກີດມັນກໍບໍ່ຕາຍ. ການໃຫ້ທຳມະເປັນທານຈຶ່ງປະເສີດ. ບາງຄົນນີ້ເຂົາບໍ່ໃຫ້ທຳມະເອງ ເຂົາສະຫຼາດ. ໂອ້ຍ ຂ້ອຍບໍ່ຈຳເປັນຕ້ອງເທດ ຂ້ອຍນິມົນຄູບາອາຈານມາເທດ. ອັນນີ້ສະຫຼາດ ຕົວເອງບໍ່ຕ້ອງເທດເອງ. ຈັດໃຫ້ມີການປະຊຸມທຳ ໃຫ້ມີການຟັງທຳ ເຊື້ອເຊີນຄົນມາຟັງທຳ. ເຫັນບໍ່ ແມ່ຕາລາວເຮັດ ນິມົນຄູບາອາຈານເຂົ້າມາ ແລ້ວກໍນິມົນຄູບາອາຈານມາເທດ ເຊີນຄົນມາຟັງ ລາວກໍໄດ້ບຸນຂໍ້ໃຫ້ທຳມະເປັນທານນຳ ໄດ້ຕ້ອນຮັບຂັບສູ່ຄູບາອາຈານ ໄດ້ໃຫ້ອາມິດສະທານນຳ ແບບນີ້ເນາະ. ຄັນຊັ້ນເຖິງແມ່ນວ່າຈະບໍ່ໄດ້ເທດເອງ ບໍ່ໄດ້ສະແດງເອງ ແຕ່ຂົນຂວາຍໃຫ້ມີການສະແດງທຳ ໃຫ້ມີການຟັງທຳ ກໍຊື່ວ່າໃຫ້ທຳມະເປັນທານເນາະ. ສຸດທ້າຍແມ່ນຫຍັງ? ສຸດທ້າຍ ທິດຖຸຊຸກຳ ການເຮັດຄວາມເຫັນໃຫ້ຕົງ ເຫັນວ່າບາບມີບຸນມີ ການໃຫ້ທານບູຊາບວງສວງມີຜົນ ຜົນຂອງກຳດີກຳຊົ່ວມີ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ. ຄົນເຮົາມີກຳເປັນຂອງຂອງຕົວເອງນີ້ແຫຼະ ຜູ້ໃດເຮັດກຳຊົ່ວ ຜູ້ນັ້ນກໍສະເຫວີຍຜົນຊົ່ວ ຜູ້ໃດເຮັດກຳດີກໍສະເຫວີຍຜົນດີ. ບໍ່ມີຜູ້ໃດທີ່ຈະສາມາດໄປປັບປຸງແກ້ໄຂອີ່ຫຍັງໃຫ້ກັນໄດ້ ບໍ່ມີ. ເພາະຫຍັງ? ຄັນເຂົ້າໃຈແບບນີ້ເປັນບຸນລະໃຈນະ. ນີ້ແຫຼະເອີ້ນວ່າບຸນກິລິຍາວັດຖຸ. ຈື່ບໍ່ນີ້? ຈື່ບໍ່ 10 ຂໍ້ນີ້? ມີຫຍັງແດ່? ກາຍະກຳສາມ. ບໍ່ແມ່ນ ອັນນັ້ນກຳມະບົດ ອັນນັ້ນ ກຳມະບົດ 10 ເນາະ. ອັນນີ້ຄືທານ ສີນ ພາວະນາ ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ ຂົນຂວາຍຊ່ວຍເຫຼືອກິດຂອງຜູ້ອື່ນ ແບ່ງບຸນໃຫ້ໝູ່ ອະນຸໂມທະນາບຸນນຳໝູ່ ຟັງທຳ ສະແດງທຳ ເຮັດຄວາມເຫັນໃຫ້ຕົງ. 10 ປະການນີ້ເອີ້ນວ່າບຸນກິລິຍາວັດຖຸ 10 ແຕ່ຫຍໍ້ມາໄດ້ສາມ ຫຍໍ້ລົງເປັນທານ ສີນ ພາວະນາ. ນີ້ແຫຼະເປັນບໍ່ເກີດຂຶ້ນຂອງບຸນທັງຫຼາຍ. ເມື່ອມີບໍ່ເກີດບຸນ ພວກເຮົາກະໄດ້ຮັບຄວາມສຸກ ເພາະບຸນເປັນເຫດໃຫ້ມີຄວາມສຸກຄວາມຈະເລີນ ແມ່ນບໍ່? ພະພຸດທະເຈົ້າກໍເລີຍບອກວ່າ ອັບປະມັດໂຕ ອຸໂພ ອັດເຖ ອະທິຄັນຫາຕິ ປັນດິໂຕ ທິດເຖ ທຳເມ ຈະ ໂຍ ອັດໂຖ ໂຍ ຈັດໂຖ ສຳປະລາຍິໂກ ເພິ່ນວ່າ ບຸກຄົນຜູ້ເປັນບັນດິດບໍ່ປະໝາດ ຍ່ອມຍຶດປະໂຫຍດສອງຢ່າງເອົາໄວ້. ສອງຢ່າງຄືຫຍັງແດ່? ປະ ະໂຫຍດໂລກນີ້ຢ່າງໜຶ່ງ, ປະໂຫຍດໂລກໜ້າຢ່າງໜຶ່ງ, ປະໂຫຍດໂລກປັດຈຸບັນກໍໄດ້, ປະໂຫຍດໂລກໜ້າກໍໄດ້. ອັດຖາພິສະມະຍາ ທີໂຣ ປັນດິໂຕຕິ ປະວຸດຈະຕິ. ເພາະເຫດທີ່ບຸກຄົນໄດ້ປະໂຫຍດສອງຢ່າງນີ້ແຫຼະ ຂ້ອຍຈຶ່ງເອີ້ນເຂົາວ່າບັນດິດ. ພະພຸດທະເຈົ້າບໍ່ໄດ້ເອີ້ນຄົນຈົບປະລິນຍາຕີ ປະລິນຍາໂທ ປະລິນຍາເອກວ່າບັນດິດເດ້. ອັນນີ້ບັນດິດສົມມຸດ, ເຮົາສົມມຸດໃຫ້ກັນ. ອ້າວ ສົມມຸດວ່າພໍ່ຍ່ານີ້ຈົບປະລິນຍາຕີ, ພໍ່ຍ່ານັ້ນຈົບປະລິນຍາໂທ, ພໍ່ຍ່ານັ້ນຈົບປະລິນຍາເອກ. ສົມມຸດ, ສົມມຸດໃຫ້ກັນຊື່ໆ, ບໍ່ແມ່ນບັນດິດແທ້. ບັນດິດແທ້ຕ້ອງເຮັດຫຍັງລະ? ເຮັດບຸນ. ຈົບ ປ.2 ກ ໄກ່ ທ ໂຕ ຄວາຍນີ້ອ່ານບໍ່ອອກ, ແຕ່ວ່າເຮັດບຸນເປັນໆ, ເຂົ້າມາຫາອາຈານຈຽບເພິ່ນຕະຫຼອດ, ມາຖວາຍທານ, ມາສະມາທານສິນ, ໄຫວ້ພະ ສວດມົນນຳເພິ່ນ, ຊ່ວຍເຮັດວຽກວັດວຽກວາ, ນັ້ນແຫຼະບັນດິດ. ພະພຸດທະເຈົ້າເອີ້ນຄົນແບບນີ້ວ່າບັນດິດ, ບໍ່ໄດ້ແມ່ນຄົນຈົບການສຶກສາສູງສົ່ງເດ້ເນາະ. ບາງຄົນຈົບການສຶກສາສູງສົ່ງນຳ, ເປັນຄົນດີນຳກໍເປັນບັນດິດ, ແມ່ນບໍ່? ບາງຄົນຈົບການສຶກສາສູງສົ່ງຢູ່ ແຕ່ວ່າມັກເອົາລັດເອົາປຽບໝູ່, ມັກຂົ່ມມັກເຫງໝູ່, ຖືເນື້ອຖືໂຕ, ອວດອົງທະນົງໂຕ, ມີມານຍາສາໄຖຫຼາຍ, ແຂ່ງໄດ້ແຂ່ງດີຄົນອື່ນ, ໂອ້ຍ ເອົາແທ້ເອົາວ່າ, ມີແຕ່ອິດສາລິດສະຫຍາໝູ່. ດີບໍ່ພໍ່ໃຫຍ່ແບບນີ້? ໄປເອີ້ນວ່າບັນດິດບໍ່ແບບນີ້? ບໍ່ເອີ້ນ. ຈົບປະລິນຍາເອກມາກໍບໍ່ເອີ້ນບໍ່? ບໍ່ເອີ້ນ. ຍ້ອນຫຍັງ? ຊົ່ວເນາະ. ຄັນບໍ່ດີເອີ້ນວ່າຊົ່ວແມ່ນບໍ່? ສະນັ້ນພະພຸດທະເຈົ້າຈຶ່ງເອີ້ນຄົນດີວ່າບັນດິດໄດ໋. ເອີ້ນຄົນດີວ່າບັນດິດ. ຄົນດີຕ້ອງໄດ້ປະໂຫຍດສອງຢ່າງແມ່ນບໍ່? ປະໂຫຍດໂລກນີ້ກໍຕ້ອງໄດ້. ໃນຂະນະທີ່ເຈົ້າເຮັດປະໂຫຍດໂລກນີ້ ຊື່ວ່າເຈົ້າກຳລັງເຮັດປະໂຫຍດໂລກໜ້າ, ເພາະການກະທຳຂອງເຈົ້ານັ້ນເປັນບຸນ. ພະອົງເລີຍບອກວ່າ ອັດຖາພິສະມະຍາ ທີໂຣ ປັນດິໂຕຕິ ປະວຸດຈະຕິ. ພະພຸດທະເຈົ້າທັງຫຼາຍເອີ້ນຄົນຜູ້ໄດ້ປະໂຫຍດສອງປະການນີ້ວ່າເປັນບັນດິດ. ເອົາຈັ່ງໃດດີລະພວກເຮົາບັດນີ້? ເຮົາຮູ້ແລ້ວເດ້, ຮູ້ແລ້ວເດ້ນີ້ນະ ວ່າບັນດິດນີ້ເປັນແນວໃດອະ? ບໍ່ໄດ້ຢູ່ທີ່ການສຶກສາເນາະ, ຢູ່ທີ່ການກະທຳ. ການກະທຳ, ຄຳເວົ້າ, ຄວາມຄິດທີ່ດີໆ ກໍເອີ້ນວ່າບັນດິດ. ການກະທຳ, ຄຳເວົ້າ, ຄວາມຄິດທີ່ບໍ່ດີ ກໍເອີ້ນວ່າຄົນພານ. ພະອົງກໍເລີຍສະຫຼຸບໄວ້ແບບນີ້. ນີ້ແຫຼະທຳອັນເປັນເຫດໃຫ້ໄດ້ປະໂຫຍດໂລກນີ້ ແລະ ປະໂຫຍດໂລກໜ້າ. ບັນດິດເປັນແບບນີ້. ຄັນຢາກເປັນບັນດິດກໍຕ້ອງລະຄວາມບໍ່ດີ, ເຮັດຄວາມດີ. ເຖິງຈະບໍ່ມີເງື່ອນໄຂໄດ້ຮຽນຈົບສູງໆຄືໝູ່, ບໍ່ມີປະລິນຍາຕີໂທເອກມາປະດັບຫຍັງດອກ, ແຕ່ວ່າຄິດດີເປັນ, ເວົ້າດີເປັນ, ເຮັດດີເປັນ, ໃຫ້ທານເປັນ, ສະມາທານສິນເປັນ, ຈະເລີນພາວະນາເປັນ, ມີຄວາມເຄົາລົບອ່ອນນ້ອມຕໍ່ພໍ່ຕໍ່ແມ່ ຕໍ່ອ້າຍເອື້ອຍນ້ອງ ຕໍ່ສະມະນະພາມຢູ່. ອັນໃດເປັນປະໂຫຍດຂອງຄົນອື່ນ ຄົ້ນຄວ້າຊ່ວຍເຫຼືອຢູ່, ແບ່ງບຸນກຸສົນໃຫ້ໝູ່ເລື້ອຍໆຢູ່, ແບ່ງຄຸນງາມຄວາມດີ ປາດຖະໜາສຸກໃຫ້ໝູ່ຢູ່, ຊື່ນຊົມຍິນດີບຸນນຳໝູ່, ຟັງທຳເນືອງໆ, ອັນໃດເປັນປະໂຫຍດບອກຜູ້ອື່ນແດ່ ແລະ ຄວາມເຫັນຕົງຢູ່ສະເໝີວ່າບາບມີບຸນມີ, ບາບມີບຸນມີ, ແບບນີ້ລະເອີ້ນວ່າບັນດິດເນາະ. ກໍຊິບໍ່ເວົ້າຫຍັງຫຼາຍເດ້ນີ້. ສະແດງວ່າບັນດິດນີ້ມີສອງຢ່າງ, ບັນດິດທາງໂລກແດ່ ບັນດິດທາງທຳແດ່. ແມ່ນ, ບັນດິດທາງໂລກເອີ້ນວ່າບັນດິດສົມມຸດ, ບັນດິດທາງທຳຄືຜູ້ທີ່ເຮັດຄຸນງາມຄວາມດີເປັນເນາະ. ອັນນີ້ບັນດິດໃນໂວຫານຂອງພະພຸດທະເຈົ້າ. ພະພຸດທະເຈົ້າເອີ້ນຄົນເຮັດຄວາມດີນັ້ນແຫຼະວ່າບັນດິດ. ບັນດິດແປວ່າຫຍັງ ບັນດິດນະ? ຜູ້ສະຫຼາດແຫຼະ. ອໍ ບໍ່ແມ່ນ, ປັນຍາຍະຊີວິຕັງ ຊີວະຕິ ເພິ່ນວ່າ ຜູ້ດຳເນີນຊີວິດດ້ວຍປັນຍາ. ຜູ້ດຳເນີນຊີວິດດ້ວຍປັນຍາຈຶ່ງເອີ້ນບັນດິດ. ເອົາລັດເອົາປຽບໝູ່ເກັ່ງ ຈົບປະລິນຍາເອກມາ ຄົນພານ, ບໍ່ແມ່ນບັນດິດ. ບັນດິດຕ້ອງດຳເນີນຊີວິດດ້ວຍປັນຍາເດີ, ຕ້ອງແບບນີ້ເດ້. ອາດຕະມາຍັງມັກຄຳເວົ້າຂອງຫຼວງພໍ່ຊາ, ຈື່ນຳອາດຕະມາເດີ. ພໍ່ຍ່າຊື່ພໍ່ຍ່າຫຍັງ? ຈັນແພນ. ຈັນແພງ. ຈັນແພນ. ພໍ່ຍ່າຈັນແພນ. ອາດຕະມາຊິຈື່ເດ້ບັດນີ້ເດ້. ຈື່. ຫຼວງພໍ່ຊາເພິ່ນບອກວ່າ ແຮ້ງ, ຮູ້ຈັກໂຕແຮ້ງເນາະ? ໂຕແຮ້ງນີ້ມັນບິນສູງປານໃດກໍຕາມ ເພິ່ນວ່າ, ແຕ່ເວລາມັນຈະ ມັນຫິວ ມັນຈະກິນອາຫານ ມັນກໍລົງໄປກິນຊາກໝາເນົ່າ ເພິ່ນວ່າ. ສັນໃດກໍສັນນັ້ນ ຄົນຈະຈົບການສຶກສາສູງສົ່ງປານໃດກໍຕາມ ກິເລດຄອບງຳ ໂງ່ ເພິ່ນວ່າ ຕ່ຳ ໃຈຕ່ຳ ກິເລດຄອບງຳຫັ້ນນະ ເອີ້ນວ່າໂງ່. ສະແດງວ່າການສຶກສາທາງໂລກໃຊ້ດຳເນີນຊີວິດໄດ້ຖືວ່າດີ, ແຕ່ການສຶກສາທາງທຳນີ້ນະ ຈະເຮັດໃຫ້ເຮົານີ້ຮູ້ບາບບຸນຄຸນໂທດ. ເຖິງເຮົາຈະບໍ່ມີໃບປະລິນຍາກໍຢ່າ, ປະລິນຍາທີ່ແທ້ຈິງກໍຄືຄວາມດີ. ຜົນຂອງຄວາມດີເອີ້ນວ່າປະລິນຍາທີ່ແທ້ຈິງເນາະ. ຈັກໂມງແລ້ວບຸນີ້ນະ? ບ່າຍໂມງປາຍແລ້ວ. ໂອ້ ບໍ່ແມ່ນໝົດເວລາແລ້ວບໍ່ເນາະ? ໂອ້ຍ ຊິໄດ້ໂອກາດໜ້າແລ້ວແບບນີ້ ເພາະວ່າທາງພຸ້ນກໍຖ້າຢູ່ເຊໂນ, ເຊໂນກໍຍັງຖ້າຢູ່. ເອົາພໍຫອມປາກຫອມຄໍເນາະ, ບໍ່ເອົາເຂົ້າສານມາອ້ອຍໜູຊີ້ນະ. ດຽວມີໂອກາດມາວັດອາຈານເພິ່ນອີກ ຈະເອົາເຕັມທີ່ບັດນີ້ເນາະ. ອັນເທົ່ານີ້ກ່ອນແຫຼະຊັ້ນນະ. ກໍອະນຸໂມທະນາບຸນນຳທ່ານພະອາຈານຈຽບ ພ້ອມດ້ວຍຄະນະສົງ ແລະກະຍາດໂຍມໄທບ້ານຕະບອງເພັດໃຫຍ່ ຕະບອງເພັດນ້ອຍ ໄທບ້ານໃກ້ເຮືອນຄຽງ ທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນ ຕ້ອນຮັບຂັບສູ່ຄູບາອາຈານ ຖວາຍທານຕາມກຳລັງ ຟັງທຳ. ກໍຂໍໃຫ້ກຸສົນນີ້ເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.